ເບິ່ງວິວ. ເມື່ອກີ້ນີ້ແຫຼະນະ ຕົ້ນລົມນີ້ ມີຕຶກເກີດຂຶ້ນຫຼາຍໄດ໋ແຖວນັ້ນ. ຕອນນີ້ປ້າເລີນຄິດວ່າຕ້ອງໄດ້ເສຍເງິນ ບໍ່ໄດ້ເສຍວ່າຊັ້ນ ຂ້າມຟຣີ. ສະບາຍດີທຸກຄົນ ມາເບິ່ງວັງວຽງນຳກັນເນາະ ໃນມື້ທີ່ຝົນຕົກນະ. ຕອນນີ້ກໍເວລາປະມານ 8 ໂມງກາງຄືນແລ້ວເນາະ ຝົນຫາກໍຕົກເຊົາ. ເມື່ອກີ້ນີ້ຝົນຕົກລົງມາແຮງພໍສົມຄວນ ແລ້ວກໍເຮັດໃຫ້ແບບງຽບເຫງົາຂະໜາດເລີຍ ວັງວຽງໃນມື້ຝົນຕົກນະ. ບ່ອນນີ້ຫັ້ນຈະເປັນຮອມທີ່ເຂົາເຈົ້າເຮັດເປັນ Walking Street ຫຼືວ່າຖະໜົນຄົນຍ່າງ ຫຼືວ່າຕະຫຼາດມືດ ຫຼືຕະຫຼາດກາງຄືນເນາະ ເຂົາເຈົ້າມາເອີ້ນກັນຫັ້ນນະ. ເມື່ອກີ້ນີ້ເຂົາເຈົ້າກໍຕັ້ງເຕັນຂາຍເຄື່ອງຂາຍຫຍັງເຕັມຢູ່ນີ້ເດ້ ແຕ່ວ່າພໍຝົນມາປຶບກໍວຶບວັບຫາຍໄປໝົດເລີຍນະ ກໍເລີຍເຂົາເຈົ້າຍົກເລີກຕະຫຼາດບ່ອນນີ້ໄປໝົດເລີຍ ກໍເລີຍມືດແບບນີ້ນະ. ຢູ່ຈຸດຫັ້ນເມື່ອກີ້ນີ້ເຮົາຍ່າງ ເຮົາຫຼຽວເມືອຫັ້ນຈະເຫັນບ່ອນໂຮງແຮມອາມາລີນະ ເສັ້ນນີ້ຈະເປັນເສັ້ນທີ່ລຽບແຄມຄານໄປຫັ້ນນະ ເອີຍ ບໍ່ແມ່ນແຄມຄານ ນ້ຳຊອງເນາະ. ກໍເລີຍວ່າຈະພາທຸກຄົນລອງຍ່າງເບິ່ງບັນຍາກາດໃນເມືອງວັງວຽງເນາະ ໃນຊ່ວງຫຼັງຈາກທີ່ວ່າຝົນຕົກ ທີ່ເບິ່ງຄວາມງຽບສະຫງົບ. ອັນນີ້ເພິ່ນໜ້າຈະກຳລັງຈະສ້າງຕຶກເລີຍ ມີອັນ ອີ່ຫຍັງກໍເອີ້ນວ່າມີ ເຂົາເຈົ້າກຳລັງຕອກເສົາເຂັມອີ່ຫຍັງປະມານນັ້ນບໍ. ຢູ່ວັງວຽງກໍມີການສ້າງຕຶກ ມີການກໍ່ສ້າງຫັ້ນນີ້ໄປເລື້ອຍໆນະ ເນື່ອງຈາກວ່າເພື່ອຮອງຮັບຈຳນວນນັກທ່ອງທ່ຽວທີ່ເພີ່ມຂຶ້ນຫັ້ນນະ. ກໍມີຕຶກໂຮງແຮມ ມີອີ່ຫຍັງເກີດຂຶ້ນຫຼາຍເນາະ ໂດຍສະເພາະລຽບຕາມສາຍນ້ຳຊອງ ລຽບຕາມສາຍນ້ຳຊອງ ເພາະວ່າຕຶກ ຫຼືວ່າໂຮງແຮມບ່ອນພັກທີ່ຢູ່ສາຍນ້ຳຊອງ ກໍຈະໄດ້ເຫັນວິວງາມນະ ກໍຈະເຫັນວິວງາມອອກໄປນະ. ນີ້ກໍເປັນຮ້ານສະດວກຊື້ນະທຸກຄົນ ຮ້ານສະດວກຊື້ກໍໃຫຍ່ງາມເລີຍ. ຢູ່ທີ່ວັງວຽງນີ້ກໍຈະມີຮ້ານສະດວກຊື້ຫຼາຍແບຣນຢູ່ນະ ຮ້ານສະດວກຊື້ຂອງໂລໂກ້ແບຣນນະ ກໍຄືຂອງຄົນທີ່ຢູ່ວັງວຽງນີ້ ຫຼືວ່າແບຣນອື່ນໆທີ່ນັ້ນນະ. ແລ້ວກໍມີແບຣນທີ່ຫຼາຍຄົນຮູ້ຈັກກັນດີ ກໍມີມິນິມາດກໍມີນະ ມິນິມາດກໍມີ ແລ້ວກໍເຊເວັ່ນກຳລັງຈະເປີດສາຂາທີ 2 ຢູ່ທີ່ເມືອງວັງວຽງແຫ່ງນີ້ໄດ້. ສາຂາທີ 1 ກໍເປີດແລ້ວນະ ຢູ່ແຖວໆ ຊາກຸລະບາວາແຖວນັ້ນນະ. ດຽວອາດຈະພາຍ່າງຜ່ານໄປບໍ່ ຫຼືຈັ່ງໃດນະ. ແລ້ວກໍສາຂາທີ 2 ກຳລັງຈະເປີດໄວໆນີ້ ກໍຄືຢູ່ທີ່ປ້ຳນ້ຳມັນ ປຕທ ນະ ຢູ່ທີ່ປ້ຳນ້ຳມັນ ປຕທ ໂຕທີ່ຕິດກັບຕະຫຼາດແລງເມືອງວັງວຽງຫັ້ນນະ ຫຼືຕະຫຼາດເມືອງຊອງຫັ້ນນະ ກຳລັງອັນນັ້ນເດ້ ກຳລັງຈະເປີດ ກໍຈະເປັນເຊເວັ່ນສາຂາ 2 ໃນເມືອງວັງວຽງ. ເຊິ່ງໃນລາວເຮົາກໍມີທະຍອຍເປີດໄປເລື້ອຍໆເນາະ ສາຂາຫັ້ນສາຂານີ້ ມີຫຼາຍສາຂາແລ້ວຕອນນີ້ ຫຼາຍບ່ອນນະ ນະຄອນຫຼວງວຽງຈັນຫັ້ນຫຼາຍສຸດນະ ແລ້ວກໍເມືອງອື່ນໆກໍເລີ່ມໄປເປີດ ບໍ່ວ່າຈະເປັນຫຼວງພະບາງ ປາກເຊ ກໍມີແລ້ວນະ ສະຫວັນນະເຂດບໍ່ແນ່ໃຈເທື່ອວ່າມີແລ້ວບໍ່ ຫຼືບໍ່ມີ ແຕ່ວ່າປາກເຊ ຫຼວງພະບາງຫັ້ນມີແນ່ນອນແລ້ວນະ. ວັງວຽງກໍຈະສາຂາທີ 2 ແລ້ວນະ ທີ່ໄດ້ເວົ້າມາ. ກໍອັນນີ້ບັນຍາກາດຢູ່ທີ່ຕະຫຼາດມືດ ຫຼືຕະຫຼາດກາງຄືນຂອງເມືອງວັງວຽງນະ ຍັງແຕ່ເຫຼືອແຕ່ບ່ອນນີ້ທີ່ເພິ່ນຍັງເປີດຢູ່ ເພາະວ່າບ່ອນນີ້ເຂົາເຈົ້າເປັນຮ້ານແບບມີອັນໂຕຮົ່ມບໍ່ ກຳບັງຫັ້ນນະ. ເຮົາກຳລັງຈະຍ່າງໄປເສັ້ນກາງ ຕອນນີ້ຍ່າງໄປເສັ້ນກາງແລ້ວ ດຽວຈະຍ່າງຂຶ້ນໄປທາງເບື້ອງເທິງ ແລ້ວກໍດຽວຈະພາເລາະເບິ່ງນະ ວ່າເປັນຈັ່ງໃດ ບັນຍາກາດແບບງຽບໆເຫງົາໆຫັ້ນນະ. ຝົນຕົກເນາະ ຊ່ວງນີ້ກໍເປັນເຂົ້າສູ່ຊ່ວງ low season ນະ ກໍຄືຊ່ວງທີ່ມີນັກທ່ອງທ່ຽວນ້ອຍໃນເມືອງວັງວຽງ. ເຂົ້າສູ່ລະດູຝົນແລ້ວວ່າຊະ ການເດີນທາງການທ່ຽວກໍລຳບາກແດ່ຈັ່ງຊີ້ນະ. ແລ້ວກໍດຽວຈະເຂົ້າສູ່ຊ່ວງ high season ນະຄະ ກໍຫຼັງຈາກປາຍຝົນພຸ້ນແຫຼະນະ ປາຍຝົນຕົ້ນໜາວຈັ່ງຊີ້ນະ ກໍກັບມາຄຶກຄື້ນອີກ. ນີ້ກໍຈະເປັນເສັ້ນກາງທີ່ລົງຈາກທາງດ່ວນນະ ລົງຈາກທາງດ່ວນຍາວມາກໍຈະມາສູ່ເສັ້ນນີ້. ວັນນີ້ເພິ່ນວ່າຍິນດີຕ້ອນຮັບເຂົ້າສູ່ຕະຫຼາດກາງຄືນເມືອງວັງວຽງຢູ່ນີ້ ແຕ່ວ່າມື້ນີ້ຫັ້ນປິດດັ່ງທີ່ໄດ້ເວົ້ານະ ຝົນຕົກ. ປົກກະຕິຢູ່ແລ້ວນະ ເວລາຝົນມາກໍຈະຕ້ອງອັນນັ້ນ ເພາະວ່າເປັນຕະຫຼາດຊົ່ວຄາວນະ. ແຕ່ນັ້ນກໍມີຂາຍອາຫານການກິນໄດ້ນີ້ ອອກໄປສູ່ສະໜາມບິນເກົ່າວັງວຽງ ແລ້ວກໍອອກໄປໃສ່ເສັ້ນທາງເລກທີ 13 ເໜືອຢູ່ຫັ້ນ. ດຽວພາເບິ່ງຄວາມງຽບສະຫງົບຂອງເມືອງວັງວຽງ. ຈະບອກວ່າງຽບສະຫງົບກໍບໍ່ໄດ້ງຽບດອກ ກໍຈະຄຶກຄື້ນຢູ່ ແຕ່ວ່າຈະບໍ່ໄດ້ຄຶກຄື້ນເທົ່າທີ່ຄວນຫັ້ນນະ. ເສັ້ນນີ້ນີ້ ເສັ້ນກາງນີ້ຄືຂຶ້ນຢູ່ແລ້ວນະ ຄືຂຶ້ນຕອນຊ່ວງຕອນສວຍ ຕະຫຼອດໝົດມື້ກໍລົດຫຼາຍ ລົດຕິດ. ເພິ່ນກໍກຳລັງເຮັດທາງຢູ່ແດ່ນະ. ນີ້ກຳລັງມີການປູຢາງກັນຫຼາຍເສັ້ນທາງຢູ່ໃນເມືອງວັງວຽງ. ແລ້ວກໍນີ້ເພິ່ນໜ້າຈະເຮັດເປັນຟຸດບາດບໍ່ ຫຼືວ່າເພິ່ນຊິເຮັດແບບນີ້ແລ້ວພໍວ່າ ຫຼືຈັ່ງໃດ? ນີ້ບ່າວດານິນກໍບໍ່ແນ່ໃຈ ນີ້ເພິ່ນເຮັດເອົານີ້ກັນຂຶ້ນມາ ເພິ່ນໜ້າຈະເຮັດເປັນຟຸດບາດສູງຂຶ້ນມານີ້ແຫຼະ ຕາມເບິ່ງນີ້ ກໍຕ້ອງລອງຖ້າເບິ່ງເນາະທຸກຄົນ ວ່າເຂົາເຈົ້າເພິ່ນຊິເຮັດແນວໃດ. ນີ້ເສັ້ນກາງ ມີຂາຍໂຣຕີຫຼາຍເນາະ ຂາຍຫັ້ນຂາຍນີ້. ອັນນີ້ເປັນທາງຮ່ອມເຂົ້າໄປທຸກຄົນ ທາງຮ່ອມເຂົ້າໄປກໍເປັນຕາຍ່າງເຂົ້າໄປໄດ້ ມີເຮືອນ ໂຮງແຮມ ບ້ານພັກ ມີຫຍັງເຂົ້າໄປໃນຮ່ອມນີ້. ຍ່າງເລາະໄປ. ຮ້ານອາຫານຈີນ. ແຖວທາງໜ້ານີ້ຈະຄຶກຄື້ນເນາະ ຈະຄຶກຄື້ນ ບໍ່ວ່າຈະເປັນແຖວເສັ້ນກາງນີ້ ແລ້ວກໍຄຶກຄື້ນຍາວເຂົ້າໄປຈົນຮອດທາງນ້ຳຊອງພຸ້ນນຳ ແຖວນີ້. ບັນຍາກາດຄົນຫຼາຍຄຶກຄື້ນນະ. ຮ່ອມນີ້ນະ ຈະເປັນຮ່ອມທີ່ມີເຊເວ່ນຢູ່ນະທຸກຄົນ ເຊເວ່ນກໍຈະຢູ່ໃນຫັ້ນ. ດຽວເຮົາຈະພາເລາະເບິ່ງນີ້ຕື່ມບໍ່. ເຮົາຍ່າງມາທຸກຄົນ ແຖວນີ້ຄຶກຄື້ນເລີຍ. ຈະບອກວ່າວັງວຽງງຽບສະຫງົບກໍບໍ່ໄດ້ງຽບດອກ. ຊ່ວງນີ້ ຊ່ວງເຮົາຖ່າຍວິດີໂອນີ້ເປັນຊ່ວງທີ່ຄົນໄທມາທ່ຽວຫຼາຍນະ ເນື່ອງຈາກວ່າມີວັນເປັນມື້ພັກຂອງເພິ່ນນະ ມື້ພັກຂອງປະເທດໄທ ຄົນກໍຈະຄຶກຄື້ນຍາວໄປພຸ້ນ ຍາວໄປພຸ້ນ. ນີ້ຄືເມືອງວັງວຽງຕອນກາງຄືນ ຮ້ານສະດວກຊື້ເຊັ່ນດຽວກັນນີ້ນີ້. ອັນນີ້ເຮົາຈະຍ່າງລົງໄປຫານ້ຳຊອງ ຍ່າງລົງໄປນີ້. ຮ່ອມທີ່ມີເຊເວ່ນກໍຈະເປັນຮ່ອມດຽວກັນກັບອັນຊາກຸລະບານະ ເປັນຮ່ອມດຽວກັນນັ້ນ ຊື້ໄປກໍຈະເປັນອາມາລີ. ແຕ່ອັນນີ້ເຮົາຈະມາອີກຮ່ອມໜຶ່ງທີ່ເປັນຮ່ອມຂອງທະນາຄານການຄ້ານະ. ຮ່ອມນີ້ຈະມີທະນາຄານການຄ້າຢູ່ນີ້. ອາດຈະມາກົດເງິນກັນ ກົດເງິນສົດໄປໃຊ້ກັນ. ງຽບສະຫງົບເລີຍ ຮ້ານກໍກຳລັງປິດເລີຍນະ 8 ໂມງ 8 ໂມງເຄິ່ງ ເຂົາເຈົ້າກໍເລີ່ມປິດແລ້ວ ບາງຮ້ານນະ ເພາະຄົນບໍ່ຫຼາຍ. ອາກາດກໍຖືວ່າດີໃນຊ່ວງນີ້ຢູ່ທີ່ວັງວຽງຫັ້ນນະ ຝົນຕົກທຸກມື້ ແບບນີ້ເວລາຍ່າງຕ້ອງລະມັດລະວັງນະທຸກຄົນ. ເຂົາເຈົ້າກໍມີການເຮັດເສັ້ນທາງ ເຮັດຟຸດບາດຢູ່ນະ ມັນຈະມີບາງຮ່ອງບາງອັນນັ້ນ ລະຫວ່າງຍ່າງລຽບໄປແລ້ວ ຈັ່ງຊີ້ນະ ຍ່າງຫຼິ້ນໂທລະສັບໄປແລ້ວຕົກນີ້ເດ້ ຕ້ອງໄດ້ລະມັດລະວັງນະ. ເຮົາມາບ່ອນນີ້ ບ່ອນໂຮງແຮມອາມາລີນະ ເຂົ້າໄປຫັ້ນກໍຈະເປັນຮ່ອມອອກໄປທາງບ່ອນຮ່ອມເຊເວ່ນ ດັ່ງທີ່ໄດ້ເວົ້າມາ. ອັນນີ້ກໍຈະອອກລົງໄປຫານ້ຳຊອງ ແລ້ວກໍມີເສັ້ນທາງຕັດລຽບຂຶ້ນໄປ ຈຸດທີ່ເຂົາເຈົ້າມີການລົງຕະຫຼາດນັດ ເອີຍ ບໍ່ແມ່ນຕະຫຼາດນັດ ຕະຫຼາດເຊົ້ານະ. ທຸກເຊົ້າກໍຈະມີຕະຫຼາດເຊົ້າຢູ່ ແຖວນີ້ ຄົນກໍຈະມາເລາະກັນ ນັກທ່ອງທ່ຽວນຳກໍຈະມາເລາະກັນນະ. ຄົນກໍຈະໄປກິນເຂົ້າກິນນ້ຳໃນຊ່ວງແລງ ແລ້ວກໍ 8 ໂມງ 9 ໂມງກໍຄົນກໍຈະເລີ່ມເຂົ້າສູ່ບ່ອນພັກ ເຂົ້າສູ່ຫ້ອງພັກກັນແລ້ວນະ. ເຮົາກໍເຊັ່ນດຽວກັນ ເຮົາກໍຈະຍ່າງກັບບ່ອນພັກແລ້ວ. ກໍມາທ່ຽວກັນໄດ້ເລື້ອຍໆນະທຸກຄົນ ວັງວຽງ ແຕ່ລະຊ່ວງ ແຕ່ລະລະດູຊີ້ນະ ກໍຈະມີບັນຍາກາດ ມີວິວທີ່ແຕກຕ່າງກັນເດ້. ຊ່ວງນີ້ກໍຝົນເລີ່ມຕົກ ເລີ່ມເຂົ້າສູ່ລະດູຝົນແລ້ວ ກໍຈະມີພາບ ມີບັນຍາກາດ. ອັນນີ້ກໍຄືທາງທີ່ຈະລົງໄປຫານ້ຳຊອງເນາະທຸກຄົນ. ມີຮ້ານອາຫານ ມີຫຍັງຢູ່ລຸ່ມພຸ້ນເດ້. ດຽວໄປສ່ອງເບິ່ງ ເຂົາເຈົ້າມີຫຍັງຢູ່ລຸ່ມ. ເຕ້ລາວຊິລົງໄປລຸ່ມ. ລົງມາກໍຈະເປັນແຄມນ້ຳແບບນີ້. ອໍ ມີຂົວຂ້າມໄປເບື້ອງຟາກພຸ້ນນຳ ແລ້ວເປັນຮ້ານອາຫານ ເປັນຫຍັງແບບນີ້ນະທຸກຄົນ. ນ້ຳຊອງ ເບື້ອງຟາກພຸ້ນ ຄຶກຄື້ນໃດ໋. ໄດ້ຂ້າມຂົວໄປນີ້ໜ້າຈະຕ້ອງໄດ້ເສຍເງິນ ຫຼືວ່າຈັ່ງໃດ. ອັນນີ້ກໍເປັນໂຮງແຮມ ເປັນຫຍັງນີ້ ຫຼູຫຼາອະລັງການເດ້ທຸກຄົນ. ມີຮອດຊັ້ນໃຕ້ດິນພຸ້ນນະ. ອັນນີ້ກໍເປັນແບບນີ້ເລີຍ. ໂຮງແຮມເປັນຫຍັງເຕັມໄປໝົດເລີຍ ດ້ານຫຼັງຂອງອາມາລີນະ. ວັນນີ້ກໍຈະເປັນໂຮງແຮມ ເປັນຮ້ານ ເປັນບ່ອນຈອດລົດນະ ຊັ້ນໃຕ້ດິນ ແລ້ວກໍນີ້ຣີສອດ ຕາມຊື່ນີ້ເລີຍນະທຸກຄົນ. ສ່ວນອັນນີ້ລົງມາກໍຈະມີບ້ານພັກ ມີໂຮງແຮມຢູ່ນີ້ເຊັ່ນດຽວກັນນະ. ນີ້ກໍຄືນ້ຳຊອງຕອນກາງຄືນ. ເອົາ ບໍ່ໄດ້ເສຍເງິນຫວາເຕ້? ຂ້າມໄປນີ້ບໍ່ໄດ້ເສຍເງິນຫວາ? ໂອ້ ຂ້າມຟຣີຫວາ? ອໍ ລາວຂ້າມຟຣີ. ດຽວເຮົາກໍຊິລອງຂ້າມໄປເບິ່ງຊັ້ນກ່ອນ. ຕອນນີ້ປ້າເລີຄິດວ່າຕ້ອງໄດ້ເສຍເງິນ ບໍ່ໄດ້ເສຍວ່າຊັ້ນ ຂ້າມຟຣີ. ເສຍກໍໄດ້ເສຍ ລອງເບິ່ງວ່າຈະເສຍບໍ່. ຄັນເສຍກໍຊິໄປເສຍ. ແລ້ວຂ້າມມາເບິ່ງບັນຍາກາດ. ໂອ້ໂຫ ອາກາດໂຄດດີເລີຍ ເຢັນ ລົມພັດອ່ອນໆ ຕອນນີ້ນະ. ໂອ້ ເພິ່ນກໍເຮັດຂົວຂ້າມໄປແບບນີ້ເນາະ ເພື່ອໃຫ້ສະດວກສະບາຍໃຫ້ຜູ້ຄົນທີ່ຈະໄປເບື້ອງຟາກພຸ້ນ ໄປພັກຢູ່ເບື້ອງຟາກພຸ້ນກໍໄດ້ເນາະ ໄປຫາກິນເຂົ້າກິນນ້ຳຢູ່ເບື້ອງຟາກພຸ້ນກໍໄດ້ ເພາະວ່າມີຮ້ານອາຫານຫຼາຍແຫ່ງເນາະ ເບື້ອງຟາກພຸ້ນນະ. ແບບນີ້ເລີຍທຸກຄົນ. ອັນນີ້ເປັນຝັ່ງໃນເມືອງເນາະ ເປັນເບື້ອງຝັ່ງໃນເມືອງເນຍ. ໂຮງແຮມອາມາລີຕົວເທິງນີ້ ແຕ່ວ່າຕົວລຸ່ມນີ້ນະ ບໍ່ຮູ້ວ່າເປັນສ່ວນໜຶ່ງ ເປັນຂອງເມື່ອກີ້ນີ້ແຫຼະນະ ຕົວລຸ່ມນີ້. ມີຕຶກເກີດຂຶ້ນຫຼາຍໄດ໋ແຖວນັ້ນ ແຕ່ວ່າຕອນນີ້ມັນມືດເນາະ ກໍເລີຍບໍ່ຄ່ອຍເຫັນຕຶກໃດທີ່ກຳລັງມີການກໍ່ສ້າງ ເພິ່ນກໍບໍ່ໄດ້ມີການໃຊ້ໄຟຫັ້ນນະ. ນີ້ກໍຈະເປັນແບບນີ້. ທາງນີ້ຄຶກຄື້ນເຊັ່ນດຽວກັນເນາະ ເບື້ອງຟາກນີ້ນະ. ລົງຂຶ້ນໄປຫັ້ນກໍຈະເປັນຫາດບັ້ງໄຟນະ ເປັນຫາດບັ້ງໄຟ ປະມານນີ້ທຸກຄົນ. ຄົນຫຼາຍ ຄົນຫຼາຍ ຄຶກຄື້ນເລີຍນະ ບັນຍາກາດແບບນີ້ເລີຍ. ດຽວຊິຍ່າງກັບຂຶ້ນໄປທາງເທິງ. ເຮົາຂຶ້ນມາຈາກນ້ຳຊອງແລ້ວ ວັນນີ້ເຂົາເຈົ້າມີຂາຍໂຣຕີຫຼາຍນະ ຂາຍໂຣຕີ ໄດ້ຂາຍຂະໜົມ ຫຍັງກໍເຂົາເອີ້ນວ່າເຂົ້າຈີ່ປາເຕ້ ຫຍັງກໍມີຫຼາຍນະຢູ່ນີ້. ແລ້ວກໍຊື່ໄປນີ້ຈະເປັນຕະຫຼາດເຊົ້າ ຕອນເຊົ້າໆ ເຂົາເຈົ້າຊິເອົາເຄື່ອງມາຂາຍຢູ່ນີ້ ກໍຈະກາຍເປັນຕະຫຼາດເຊົ້າປະມານນີ້ແຫຼະ. ບັນຍາກາດທີ່ວັງວຽງເນາະ ໃນຊ່ວງລະດູຝົນ ຊ່ວງລະດູຝົນ ແລ້ວກໍຝົນກໍຕົກທຸກມື້ຫັ້ນນະ ກໍເລີຍເຮັດໃຫ້ແບບງຽບເຫງົານະ. ຮ້ານອາຫານຫຼາຍໆຮ້ານກໍຈົ່ມຄືກັນວ່າງຽບເຫງົາ ກໍຈັ່ງໃດກໍຕ້ອງອົດທົນກັນເນາະທຸກຄົນ ກໍມື້ໄດ້ມື້ບໍ່ໄດ້ຈັ່ງຊີ້ແຫຼະ ເພາະວ່າຊ່ວງນີ້ຝົນຕົກ ມັນການທ່ອງທ່ຽວອີ່ຫຍັງກໍລຳບາກ ແລ້ວກໍມີອີກໜຶ່ງບັນຫາທີ່ຫຼາຍຄົນຈົ່ມ ກໍຄືບັນຫາເລື່ອງເສັ້ນຖອກເສັ້ນທາງເນາະ ການເດີນທາງໄປຫັ້ນມານີ້ຊີ້ນະ ການເດີນທາງໄປສະຖານທີ່ທ່ອງທ່ຽວກໍຍາກລຳບາກເດ້. ມື້ນີ້ປ້າດຳດິນກໍໄປເລາະມາຫຼາຍບ່ອນຄືກັນເດີ ເສັ້ນທາງກໍ ອັນນັ້ນນະ ທາງເໜືອເຮົາ ຊ່ວງນີ້ເຮົາມີຂ່າວກ່ຽວກັບເສັ້ນທາງຫຼາຍພໍສົມຄວນເນາະ. ເສັ້ນທາງຈະຂຶ້ນໄປທາງຫຼວງພະບາງ ໄປທາງຊຽງຂວາງ ໄປທາງຊຳເໜືອຈັ່ງຊີ້ນະ ກໍຍາກລຳບາກເນາະ. ເມື່ອຄືນນີ້ເຮົາມາຖ່າຍຕອນກາງຄືນເນາະ ຈຸດນີ້ ກໍເລີຍວ່າບໍ່ເຫັນອີ່ຫຍັງ. ຕອນເຊົ້າກໍເລີຍວ່າກັບມາຖ່າຍໃຫ້ທຸກທ່ານທຸກຄົນໄດ້ເບິ່ງກັນເນາະ. ຢາກໃຫ້ບັນດາທ່ານໄດ້ເຫັນຄວາມສວຍງາມຂອງວັງວຽງເຮົານະ ວ່າວັງວຽງເຮົານີ້ມີສະເໜ່ໄປຕະຫຼອດການນະ. ນີ້ ສະເໜ່ຂອງວັງວຽງເຮົາ ແບບນີ້. ຄືນເຮົາກໍມາແລ້ວກໍຍ່າງຂ້າມຂົວນີ້. ອັນນີ້ກໍບັນຍາກາດຄັກແຮງນະ ເພິ່ນເຮັດຢູ່ບ່ອນນີ້ນະ ໂຮງແຮມຣີສອດຕົວນີ້ນະ ງາມ ງາມ ງາມ. ບັນຍາກາດສຸດຍອດອີ່ຫຼີ. ເຂົາເຈົ້າກໍມາປູກດອກດາວເຮືອງໃສ່ນີ້ອີກນະ ສ້າງຄວາມສວຍງາມໃສ່ນີ້. ມັນມີການສ້າງຕຶກຢູ່ນີ້ນຳ. ເບິ່ງວິວ. ອໍ ເພິ່ນມີຄາເຟນຳໄດ໋ ນີ້ຈະເປັນຄາເຟເດ້ ສວຍງາມຂະໜາດເລີຍ ບັນຍາກາດ. ລົງຫຼິ້ນນ້ຳບໍ່ເຕະຕອນເຊົ້າ? ອາບນ້ຳແລ້ວຫວາ? ກຽມຕົວເດີ້ ດຽວຊິອອກແລ້ວເດ້. ພາມາເບິ່ງສະເໜ່ວັງວຽງ. ສວຍງາມອີ່ຫຼີ ສວຍງາມອີ່ຫຼີ. ກຳລັງມີການສ້າງຕອກສ້າງຕຶກຢູ່ນີ້. ບັນຍາກາດກໍແບບນີ້ເລີຍເດີ້ນະ ທຸກຄົນມາທ່ຽວກັນເດີ້ເນາະ. ກໍເທົ່ານີ້ແຫຼະທຸກຄົນ ສວຍງາມແບບນີ້ເລີຍເນາະ. ດຽວຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເດີ້. ຕັ້ງໃຈລົງມາຖ່າຍໃຫ້ເບິ່ງຕອນເຊົ້ານະ ວ່າງາມຂະໜາດໃດນະ. ໄປພົບກັນວິດີໂອຕໍ່ໄປຈາກຊ່ອງປາດາດິນ. ສຳລັບວິດີໂອນີ້ ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ. ຝາກວັງວຽງໄວ້ໃນອ້ອມອົກອ້ອມໃຈກັບທຸກຄົນເດີ້ເນາະ. ມີເວລາວ່າງພັກຍາມໃດກໍມາພັກຜ່ອນຢ່ອນໃຈກັນໄດ້ຢູ່ທີ່ວັງວຽງ ສປປ ລາວ ຂອງພວກເຮົາ. ສະບາຍດີ.